ລັດຖະບານຕ້ອງສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບົບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນໃນໄລຍະຜ່ານມາໃຫ້ມີປະສິດທິພາບ, ປະສິດທິຜົນ. ໃນຂະນະດຽວກັນ ຕ້ອງເຊື່ອມສານເຂົ້າໃນຄາດໝາຍສູ້ຊົນໃນແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10. ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ ຕາງໜ້າຄະນະປະຈຳສະພາແຫ່ງຊາດ ປະກອບຄຳຄິດເຫັນຕໍ່ບົດລາຍງານການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ ແລະ ການເງິນ ໄລຍະ 5 ປີ 2021 ເຖິງ 2025 ແລະ ທິດທາງໃນຕໍ່ໜ້າ ໃນກອງປະຊຸມສະໄໝສາມັນເທື່ອທີ 10 ສະພາແຫ່ງຊາດຊຸດທີ 9. ກ່ອນອື່ນ ທ່ານກໍໄດ້ສະແດງຄວາມຊົມເຊີຍຕໍ່ລັດຖະບານ ສາມາດເກັບລາຍຮັບໄດ້ 18.43 ສ່ວນຮ້ອຍຂອງ GDP, ມະຕິສະພາ 17 ສ່ວນຮ້ອຍຂອງ GDP ເນື່ອງຈາກສາມາດປະຕິບັດມາດຕະການຫັນເປັນທັນສະໄໝໃນການເກັບລາຍຮັບ ມີປະສິດທິພາບ ແລະ ປະສິດທິຜົນດີຂຶ້ນ, ສອດຄ່ອງກັບຫຼັກການຫັນເປັນມືອາຊີບ, ເປັນບາດກ້າວທີ່ເປັນຮູບປະທຳດີຂຶ້ນ, ຄຸ້ມຄອງກະແສເງິນຕາ ຈາກການສົ່ງອອກສິນຄ້າໃຫ້ກັບຄືນສູ່ປະເທດ ສາມາດປະຕິບັດໄດ້ 72.46 ສ່ວນຮ້ອຍ, ມະຕິສະພາບໍ່ຫຼຸດ 70 ສ່ວນຮ້ອຍຂອງມູນຄ່າສົ່ງອອກ, ຄັງສຳຮອງເງິນຕາຕ່າງປະເທດ ສາມາດກຸ້ມການນຳເຂົ້າໄດ້ 5.28 ເດືອນ, ມະຕິສະພາສາມາດກຸ້ມການນຳເຂົ້າບໍ່ຫຼຸດ 3 ເດືອນ, ອັດຕາສ່ວນການສົ່ງອອກຜະລິດຕະພັນກະສິກຳບັນລຸໄດ້ 31.49 ສ່ວນຮ້ອຍ, ມະຕິສະພາ 30 ສ່ວນຮ້ອຍຂອງມູນຄ່າການສົ່ງອອກຜະລິດຕະພັນກະສິກຳທັງໝົດ, ຜະລິດຕະພັນທົດແທນການນຳເຂົ້າອາຫານສັດປະຕິບັດໄດ້ 77 ສ່ວນຮ້ອຍຂອງຄວາມຕ້ອງການພາຍໃນໝົດປີ 2025, ມະຕິສະພາ 70 ສ່ວນຮ້ອຍຂອງການສະໜອງຫົວອາຫານສັດຢູ່ຕະຫຼາດພາຍໃນ. ການຜະລິດການທົດແທນການນຳເຂົ້າຝຸ່ນຊີວະພາບປະມານ 50 ສ່ວນຮ້ອຍ, ມະຕິສະພາ 50 ສ່ວນຮ້ອຍຂອງການສະໜອງຝຸ່ນຊີວະພາບຢູ່ຕະຫຼາດພາຍໃນ. ການຜະລິດຊີມັງສາມາດຕອບສະໜອງຄວາມຕ້ອງການຂອງຕະຫຼາດພາຍໃນ. ໜຶ່ງ, ສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ສະບັບເລກທີ 03 ສພຊ ລົງວັນທີ 10 ສິງຫາ 2021 ສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນໃຫ້ດີຂຶ້ນ. ສາມ, ປະເມີນຜົນການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ໃຫ້ເຫັນໄດ້ຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ. ເພື່ອສືບຕໍ່ເປັນແຜນວຽກບຸລິມະສິດທີ່ເຊື່ອມສານເຂົ້າໃນແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 2026 ເຖິງ 2030 ແລະ ຮັບປະກັນການຈັດຕັ້ງປະຕິບັດທິດທາງແຜນການດັ່ງກ່າວໃຫ້ມີຈຸດສຸມ ແລະ ຄະນະປະຈຳສະພາແຫ່ງຊາດ ສະເໜີໃຫ້ລັດຖະບານສືບຕໍ່ຈັດຕັ້ງຜັນຂະຫຍາຍມະຕິກອງປະຊຸມສະພາແຫ່ງຊາດ ສະບັບເລກທີ 03 ທັບ ສພຊ ລົງວັນທີ 10 ສິງຫາ 2021 ແລະ ສະບັບເລກທີ 111 ທັບ ສພຊ ລົງວັນທີ 21 ພະຈິກ 2023 ໂດຍການເຊື່ອມສານເຂົ້າໃນຄາດໝາຍສູ້ຊົນຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ເຖິງ 2030 ສຸມໃສ່ແກ້ໄຂຂໍ້ຄົງຄ້າງທາງດ້ານກົນໄກ, ຂອດອຸດຕັນລະບອບລະບຽບການຈັດຕັ້ງປະຕິບັດວາລະແຫ່ງຊາດ ວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະທີ່ຜ່ານມາ ໃຫ້ມີປະສິດທິພາບ ແລະ ປະສິດທິຜົນດີຂຶ້ນ. ປະເມີນຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະທີ່ຜ່ານມາ ໃຫ້ເຫັນໄດ້ເຖິງຜົນສຳເລັດ, ຂໍ້ຄົງຄ້າງ, ສາເຫດ, ບົດຮຽນທີ່ຖອດຖອນໄດ້ ເພື່ອຄົ້ນຄວ້າສ້າງເປັນແຜນການອັນລະອຽດຂອງບັນດາຂະແໜງການທີ່ກ່ຽວຂ້ອງ ນຳໄປຈັດຕັ້ງປະຕິບັດຢ່າງກົມກຽວ ແລະ ເປັນເອກະພາບ. ສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຈັດກອງປະຊຸມສຳມະນາຫົວຂໍ້ ສຶກສາຄວາມເປັນໄປໄດ້ການນຳໃຊ້ໃບຮັບຮອງອີເລັກໂຕຣນິກເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖືໃນອາຊຽນ ໃນວັນທີ 12 ພະຈິກ 2025 ນີ້ ທີ່ນະຄອນຫຼວງວຽງຈັນ. ກ່າວເປີດໂດຍທ່ານ ມີນາໄຊ ພິລາວົງ ຫົວໜ້າສູນອິນເຕີເນັດແຫ່ງຊາດ ກະຊວງເຕັກໂນໂລຊີ ແລະ ການສື່ສານ, ໂດຍມີຜູ້ຕາງໜ້າຈາກເລຂາທິການອາຊຽນ, ມີຜູ້ຕາງໜ້າຈາກບັນດາສະມາຊິກທົ່ວປະເທດອາຊຽນ, ຊ່ຽວຊານທີ່ປຶກສາອາວຸໂສຂອງໂຄງການ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ຈຸດປະສົງໃນການຈັດກອງປະຊຸມສຳມະນາໃນຫົວຂໍ້ ສຶກສາຄວາມເປັນໄປໄດ້ ການນຳໃຊ້ໃບຮັບຮອງອີເລັກໂຕຣນິກເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖືໃນອາຊຽນໃນຄັ້ງນີ້ ແມ່ນເພື່ອເສີມຂະຫຍາຍຄວາມຮັບຮູ້ກ່ຽວກັບຄວາມປອດໄພດ້ານດິຈິຕອນ ແລະ ຄວາມໜ້າເຊື່ອຖືຂອງການເຮັດທຸລະກຳໃນພາກພື້ນອາຊຽນ, ໂດຍສະໜອງທັກສະຂັ້ນສູງໃນການຮັບຮອງດິຈິຕອນໃຫ້ແກ່ພະນັກງານດ້ານວິຊາການ ແລະ ປະກອບສ່ວນເຂົ້າໃນການເຊື່ອມໂຍງ ແລະ ການສ້າງຊຸມຊົນຂອງອາຊຽນ ໂດຍການສົ່ງເສີມການນຳໃຊ້ໃບຮັບຮອງອີເລັກໂຕຣນິກ ທັງພາກເອກະຊົນ ແລະ ພາກລັດ, ການຮັບຮອງເອົາໃບຮັບຮອງອີເລັກໂຕຣນິກຢ່າງກວ້າງຂວາງໃນພາກພື້ນອາຊຽນ, ເຊິ່ງສາມາດນຳໄປສູ່ລະບົບນິເວດດິຈິຕອນທີ່ປອດໄພ, ມີປະສິດທິພາບ ແລະ ສົມປະສານຫຼາຍຂຶ້ນ. ສິ່ງນີ້ສົ່ງເສີມການເຕີບໂຕທາງດ້ານເສດຖະກິດ, ເສີມຂະຫຍາຍການໃຫ້ບໍລິການໃນທົ່ວຂະແໜງການ ແລະ ສ້າງພື້ນຖານຂອງຄວາມໜ້າເຊື່ອຖືທີ່ຈຳເປັນສຳລັບການຫັນເປັນດິຈິຕອນຂອງພາກພື້ນອາຊຽນ. ກອງປະຊຸມຍັງໄດ້ນຳສະເໜີຫົວຂໍ້ຄວາມເປັນມາ ແລະ ຈຸດປະສົງຂອງໂຄງການ ແລະ ນຳສະເໜີຫົວຂໍ້ບົດລາຍງານຂອງ ສປປ ລາວ ແລະ ບັນດາປະເທດສະມາຊິກອາຊຽນ ກ່ຽວກັບການນຳໃຊ້ໃບຮັບຮອງອີເລັກໂຕຣນິກເຂົ້າໃນການບໍລິການດິຈິຕອນທີ່ມີຄວາມໜ້າເຊື່ອຖື. ທ່ານຜູ້ຊົມ, ຈາກນີ້ໄປຕິດຕາມສະຖານະການຂ່າວຕ່າງປະເທດ.